ໃຊ່ລະ ອັນເຂົ້າບໍ່ ຫຼືບໍ່ໄດ້ເຂົ້າ? ເຂົ້າບໍ່ເລິກ ເຂົ້ານີ້ ເຂົ້າກໍເຂົ້າໄປນີ້ ນີ້ມັນຄົບປະພຸ້ນ ເຂົ້າແລ້ວພຸ້ນ. ປ່ອຍນັ້ນນະ ມັນບໍ່ແມ່ນແນວໝໍແລ້ວ ອັນນີ້ໄປໃຫ້ພໍ່ມັນເຈັບນະ ຄືວ່າໃຫ້ຜົວເຂົ້ານຳ ມັນຊິໄດ້ ເນາະ ບໍ່ໄດ້ໃຫ້ເຂົ້າ. ເພິ່ນກໍມີລະບົບລະບຽບຂອງເພິ່ນ ກໍແລ້ວແຕ່ເພິ່ນແຫຼະ. ຄັນບໍ່ໃຫ້ເຂົ້າແຮງແລ້ວ ບໍ່ ແຮງບອກບໍ່ຟັງເລີຍ. ໂອ້ ອັນ ບອກຍັງບໍ່ຢາກຟັງ ຍັງຢາກດີ້ນອອກໄປທາງ ໄດ້ວິດແອງແລ້ ແອງແລ້ແລ້ວບໍ່ດຽວນີ້? ແອງແລ້ ແອງແລ້ແລ້ວເນາະ. ແມ່ນ. ໂອ້ ໂອເຄແລ້ວ. ໃຄແນ່ໆ ຈະເອົາ ເມືອງບໍ່ 109 ໝໍກຸ້ມນີ້. ຂ້ອຍວ່າແລ້ວນະ ຂ້ອຍປີ້ນລົດໄປພຸ້ນ ວ່າຊິໄປໂຮງໝໍ 109 ມື້ເຊົ້ານະ ມັນຈັ່ງຄົບ ເນາະ. ເລືອດຢູ່ເຊໂນພຸ້ນ. ອໍ ໄປເຊໂນພຸ້ນໃດ໋. ມັນເລືອດຈາງແຕ່ເກົ່າ. ບາດນີ້ມາເວົ້າເບິ່ງດູ ບາດນີ້ເຮົາເວົ້າຈັກຜິດຈັກຖືກເດີ ຊຸມນີ້ກໍຢູ່ນີ້. ມັນໄປນີ້ ມັນໄປສົ່ງໃຫ້ໄທເດ້ 109 ນີ້ ມັນຕ້ອງເວົ້າເລື່ອງເງິນ. ໃຜກໍຮູ້ແລ້ວ ແລ້ວມັນຄຳແກ້ວຊິວ່າກັນຈັ່ງໃດ ແຕ່ວ່າປຶກສານຳຊຸມລູກນີ້ ກໍຈັ່ງວ່າຖາມເຂົາວ່າ ມີຄວາມສາມາດບໍ່ ໄດ້ຍິນບໍ່ ໃນຫູດາວໆຢູ່ບໍ່? ເອົາເງິນບໍ່ເງິນກະ ເວົ້າງ່າຍ ຖ້າເຮົາກໍຍັງບໍ່ໄດ້ລົງຮອດຄລິບຊ້ຳ. ແມ່ນ. ແຕ່ເຮົາມາຖ່າຍຫັ້ນນະ. ນີ້ ກໍມີແຕ່ມີຫຍັງກໍເອົາ. ບ່າວແສນນະ ລາວຮັບປາກແລ້ວ ບອກລາວແລ້ວ ລາວວ່າແລ້ວຊິເອົາມາໃຫ້ ລາວວ່າ. ແມ່ນ. ກຳລັງມາອັນນັ້ນ ບອກລາວວ່າເຂົ້າເຊໂນພຸ້ນ. ດຽວນີ້ຄັນວ່າຕົກລົງກັນວ່າຊິໄປເຊໂນ ຕ້ອງບອກບ່າວແສນວ່າບໍ່ມາພີ້ກໍໄດ້. ລັດຢູ່ພຸ້ນໂລດ. ໄປເຊໂນ. ແຕ່ວ່າລົດຊິເອົາໄປເດ້ບາດນີ້ ລົດເຮົາບໍ່ມີເຄື່ອງມືແພດ ສົມມຸດເອົາ ພາໄປນະ ພາໄປໄດ້ຢູ່ ແຕ່ວ່າລະບົບຄວາມປອດໄພເດ້ບາດນີ້. ແນ່ ມັນ ຕ້ອງຄຸຍກັບໝໍກ່ອນບາດນີ້. ຊິເອົາລົດໝໍ ເອົາຜູ້ຕິດຕາມ ອັນນີ້ ຜູ້ດູແລ ມັນຊິບອກວ່າ 700,000. ເລື່ອງເຮົານີ້ບໍ່ມີບັນຫາພາໄປນະ ແຕ່ວ່າ 700,000 ໄປສະຫວັນບໍ່ ຫຼືໄປ 109 ນີ້? ຕ້ອງໄວ້ກ່ອນນະ 109 700,000 ກໍ ເນາະ ເວົ້າກັນ ເຮົາກໍຊິແລ່ນໄປນຳ. ຄັນເອົາລົດເຂົ້າໄປກໍໝໍຍັງຕິດຕາມຢູ່ລະ ໝໍເຂົາບໍ່ໄດ້ປະດອກ. ເຂົາມັນໄລ່ລຽງ ເຂົາໄລ່ລຽງໃຫ້ແລ້ວ. ມັນມີເຄື່ອງກູ້ຊີບເດ້ໃນລົດເນາະ. ເຮົາຊິເອົາລົດທຳມະດາໄປບໍ່ໄດ້ໂຕນີ້ຫາ ເພາະວ່າເຮົາລົດສົ່ງຄົນເຈັບ. ເວົ້ານີ້ໄດ້ ຂ້ອຍກໍຖາມໃນດອກເງິນຄຳນີ້ ລາວກໍວ່າບໍ່ມີ. ບໍ່ໄດ້ມີ ເຮັດໄດ້ຊັ້ນ. ບໍ່ມີແລ້ວກໍໄປຮອດພຸ້ນແລ້ວ ເຮົາຈັ່ງແລ່ນນຳຈັບນຳເອື້ອຍນຳນ້ອງມ່ວນແລ້ວເນາະ ເວົ້ານຳໝູ່ຄູ່ເນາະ ມັນກໍຊິບໍ່ປ່ອຍກັນນັ້ນນະວະ. ຂ້ອຍຢາກໃຫ້ເອົາໄປກ່ອນ ແນວໃດກໍໄດ້. ກໍວ່າແນວນັ້ນແຫຼະ. ມັນຕ້ອງ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ນ້ຳອອກ ນ້ຳຫຍັງ ນ້ຳຄຳອອກບໍ່? ຈຸໃຫ້ນະ ຈຸເອົາ ລົງກ່ອນຜູ້ໜຶ່ງ. ຜົວອຸ້ມເອົາຄືນາງເອກກັບພະເອກໃນໜັງນີ້ໄດ໋. ລອງອຸ້ມໂຈງຈີແຮ່ນະ. ຄ່ອຍໆ ລົງ ຄ່ອຍລົງເດີ ໂຊມເອົາບັດນີ້. ໄປ ປຶ້ມຝາກເງິນຖືມາບໍ່? ປຶ້ມສີບົວ ບໍ່ໄດ້ຝາກບໍ່ໄດ້ຫຍັງເດ້ ບໍ່ໄດ້ຝາກ ບໍ່ໄດ້ຝາກທ້ອງຝາກຫຍັງໄດ້ ບໍ່ໄດ້ ເອົານ້ອຍ ລ່ວງ ຮອດໄປໄດ໋ ເອົາຍ່າງ ເອົາຍ່າງບໍ່ໄດ້ລະ ບໍ່ໄດ້ຝາກ ບ້ານໃດເມືອງໃດ? ຢູ່ເມືອງໄຊບູລີນີ້ແຫຼະ. ບ້ານໃດຊິຖາມເຂົາ? ບ້ານໂນນສັນ. ໂນນສັນແກ້ງແຮດ ເດ້ ເອົາ ໃຫ້ເພິ່ນເອົາເຂົ້າອັນນັ້ນ ຢ່າມັນຮອດມືໝໍແລ້ວ ປອດໄພຢູ່ດອກບັດນີ້ເນາະ ຮອດມືທ່ານໝໍແລ້ວ. ຄັ້ງແລກໄດ໋ທີ່ເບົາລິມານີ້ ໂຮງໝໍເມືອງໄຊບູລີ. ໂອ້ ໝາກກະທັນ. ເພິ່ນບໍ່ຮ້າຍຕິເນາະ ກິນໝາກກະທັນໂຮງໝໍນີ້. ນີ້ລະພີ່ນ້ອງເອີຍເນາະ ຈັກໜ້ອຍເຮົາຈັ່ງເຂົ້າໄປເບິ່ງ ເພິ່ນຊິຄອດຍາກງ່າຍຫຼືຄອດຍາກ ກໍຍັງບໍ່ຮູ້ຄືກັນເນາະ. ແລ້ວແຕ່ເພິ່ນວິນິດໄສເນາະ. ມາຫາໝໍ ທຳມະດາຄືເນາະ ເຮົາບໍ່ຮູ້ເດ້ຊະ. ເພິ່ນຊິວ່າໃດກໍແລ້ວແຕ່ເພິ່ນເດ້. ໂອ້ຍ ເຮັດຈັ່ງໃດບາດນີ້ ລໍຄຳຕອບຈາກເພິ່ນແຫຼະເນາະ. ແມ່ນເດັກນ້ອຍໄຫ້ແລ້ວນະ. ນ້ອຍຄົນລະນ້ອຍຕິ. ເອົາມາເດີ ຊິກາບໄປໄຫ້ໂລດ. ນ້ອຍຄົນລະນ້ອຍ. ເອົາອອກຜ້າຕຸ້ມເອົາມາເລີຍ. ຮະ? ເອົາອອກ. ແໝ ຍັງບໍ່ໄດ້ມີໃຜໄປເອົາແມ່ ເອົາເພິ່ນແລ້ວ. ແລ້ວເພິ່ນຫາເອົາມາແລ້ວຈັ່ງຫາຈ່າຍນຳຫຼັງ. ຜ້າແພຕຸ້ມກໍບໍ່ມີບໍ່? ບໍ່ມີແລ້ວ. ບໍ່ມີຜ້າອ້ອມຜ້າແພເລີຍ. ບໍ່ ຍັງບໍ່ໄດ້ມີຫຍັງນະ. ບໍ່ໄດ້ຕຽມຫຍັງເນາະ. ເອົາມານຳເພິ່ນນະ ມີບໍ່ຊິຈ່າຍເອົານີ້. ເກີດມາກໍບໍ່ບອກນີ້ບໍ່? ຮະ? ເກີດແລ້ວນີ້ບໍ່? ແມ່ນແລ້ວ ເດັກນ້ອຍໄຫ້ແລ້ວ. ໂອ້ ເຫັນລູກເຈົ້າບໍ່? ລົງຕິກ ຄົນບໍ່ດີໃຈວ່າມັນໃຫ້ແລ້ວ ຊຸບມາວ່າ ຄືຊິແລ້ວໄວແທ້ໆ. ບອກລາວມາທາງພີ້ແລ້ວບໍ່? ມັນລາວຄັນລາດໄປພຸ້ນບໍ່ຈັກ. ຍັງວ່າກຳລັງຕຽມຊິໄປເຮັດງານບໍ່? ອັນນັ້ນໄປເຈັບນີ້ຂ້ອຍກໍບໍ່ໄດ້ຮູ້ ເຫັນຢູ່ຈິງໆ ກາງຄືນກາງຫຍັງກໍບໍ່ໄດ້ຕ່າງ ບໍ່ ບໍ່ໄດ້ຕ່າງ ກໍຫຼິ້ນກັນແຊວໆ ກໍຍັງໄຄຢູ່ ບໍ່ເຈັບຕອນອັນຕີ 2 ຕີ 3 ຍ່າລະໂດດໃສ່ ຍ່າກໍໂຊມແຕ່ເຊົ້າພຸ້ນແຫຼະ ມັນເຈັບ ເຫຼືອບໍ່ໃຫ້ໄປການອີກ. ປຸບປັບບາດດຽວໂລດ. ຂ້ອຍກໍຫາກໍບອກນ້ອງຄືນນີ້ວ່າມີຫຍັງອັນ ໄດ້ຍິນເຂົາ ຊ່ວຍເຫຼືອນະ ນັ້ນໂລດເດີ ວ່າໂທມາໂລດເດີ ວ່າຢ້ານເພິ່ນເປັນກາງຄ່ຳກາງຄືນ ຢ້ານຍາກຫັ້ນລະ. ໃນຊ່ວງນີ້ກໍມັນນານໆລົງມາບາດນີ້ ກໍເລີຍອັນນັ້ນນະ ເປັນຕາຈ່ອຍນີ້ກໍດີ ກໍເລີຍບອກເພິ່ນ. ໄກຢູ່ດອກ ມາຮອດໝໍແລ້ວ. ເຂົາບໍ່ເບິ່ງກໍບໍ່ໄດ້ ບໍ່ເບິ່ງກໍບໍ່ໄດ້ ບໍ່ເປັນຫຍັງ. ຕ້ອງອັນນັ້ນ ມັນຕ້ອງປອດໄພເນາະ. ຮອດເພິ່ນລະ ມີຫຍັງຕ້ອງແກ້ກໍເລື່ອງມັນຕາມຫຼັງດອກ ຄົນທັງຄົນ ບໍ່ແມ່ນດອກເປັນວ່າຊິປອມຕົວເປັນໄປປະຕິການເນາະ ຄົນທັງຄົນ ຄັນຄິດແນວນັ້ນ. ຄັນເອົາລົດໄຖມາຢູ່ຈາກທ່ຽງພຸ້ນໄດ໋ເນາະ. ແມ່ນຢູ່ ເລື່ອງລະບຽບຫຼັກການເນາະ ກໍບໍ່ຖຽງເຂົາກໍຖືກຢູ່ດອກ ຄົນມັນບໍ່ຄືກັນ. ເຂົາກໍຕຳໜິແດ່ແຫຼະເນາະ ເຮົາບໍ່ໄດ້ຝາກທ້ອງນຳເຂົາ ຄືເຂົາວ່າແຫຼະ. ເຂົາເອົາຫຼັກການມາເວົ້າເຈົ້າຢູ່ ກໍເຮົາເວົ້ານຳ ກໍຈ່ອຍເຮັດແດ່ ເຮັດແດ່ ເຮົາບອກຢູ່ ແນວນີ້ແຫຼະເປັນມາ ມັນສ່ອງບໍ່ເຫັນ ເຮົາບໍ່ບອກໄດ້. ອັນນັ້ນເນາະ ຄັນຄອດແລ້ວແລ້ວແມ່ນເມືອຢູ່ໄຟຢູ່ເຮືອນຍ່າພຸ້ນແຫຼະເນາະ. ວ່າຊັ້ນແຫຼະ ຂ້ອຍຟັງເບິ່ງ ຂ້ອຍກໍບໍ່ຢາກກ້າຕັດສິນເດ້ ບໍ່ແມ່ນຖາມອັນນັ້ນຜູ້ໃດ. ຖາມຕາຈ້ອຍບໍ່? ຖາມຕາຈ້ອຍ ຂ້ອຍບໍ່ກ່ຽວກັນກັບຂ້ອຍ ມີແຕ່ວ່າຂ້ອຍເບິ່ງໄດ້ ສ່ຳຂ້ອຍເບິ່ງໄດ້. ລູກລາວເດ້ ແລ້ວລາວຢາກເອົາຢູ່ເຮືອນເຂົາເອງບໍ່? ຂ້ອຍໄປຂໍກໍບໍ່ແມ່ນຂໍມາເຮືອນຂ້ອຍ ຂໍມາເຮືອນເຂົາພາກສູ່ ຂ້ອຍຕັດສິນຫຍັງບໍ່ໄດ້ ແມ່ນບໍ່ຂ້ອຍເວົ້ານີ້? ສຳຄັນກໍແມ່ນພໍ່ແມ່ມັນພຸ້ນແລ້ວ ເຂົາເວົ້າໄດ້ສັບ ເຂົາເຮັດໃຫ້ແລ້ວຕິ. ເວົ້າແລ້ວ ຂ້ອຍເວົ້ານຳເພິ່ນໄດ້ເຮັດແລ້ວວ່າ ເພິ່ນວ່າ ຄັນວ່າມີສຳມະໂນບໍ່ຫຍັງນັ້ນ ຊິໄດ້ແກ້ໄຂແບບວ່າມັນບໍ່ໄດ້ໃຊ້ເງິນຫຼາຍປານໃດ ໃຊ້ກະຢາ ເພາະມີຫຍັງກະມອບໃຫ້ທ່ານໝໍເພິ່ນນີ້ແຫຼະ ມີຫຍັງກະໃຫ້ມັນ ມອບໃສ່ຕີນ ໃສ່ມືເພິ່ນ ໃຫ້ເພິ່ນເບິ່ງທຸກຂັ້ນທຸກຂີດ. ເຈົ້າຖຽງ ເຂົາຖຽງບໍ່ໄດ້ ເຂົາເອົາຫຼັກການມາເວົ້າ ຢູ່ ແລ້ວແມ່ກໍຊິຈ່າຍຕາມຫັ້ນ. ໄດ້ເພິ່ນວ່າ ມັນຈຳເປັນແລ້ວເນາະ ມັນຈຳເປັນເດ້ ລູກກໍເຮັດໄດ້ຊະ ກໍເພິ່ນວ່າ ຄັນວ່າມັນບໍ່ມີແບບນີ້ ບໍ່ມີຕາມຫຼັກການນະ ມັນຜິດແມ່ເອີຍ. ເຮັດໄດ້ຮູ້ຢູ່ເນາະ ເຮັດໄດ້ຂະມັງ ແລ້ວກໍຫຼັກການເດ້ ມັນກຳລັງມາຢູ່ເນາະ ກໍຄືວ່າແຫຼະ ມັນຍັງບໍ່ໄດ້ຍົກຍ້າຍມາ ມີແຕ່ ມີແຕ່ຜົວ ມັນຍັງນ້ອຍ ມັນກໍນ້ອຍ ເຮັດໄດ້ແຫຼະ ທຸກຄົນກໍຄືວ່າເຮົາຮູ້ແຫຼະເນາະ. ໄປ ເຖົ້າໄປພາຂ້ອຍໄປຮ້ານແກ້ວລຳໂພງນີ້ ຊື້ພ້ອມ. ໂອ້ຍ ແລ້ວຈະໄດ້ຫຼາຍ ໂອ້ຍນະ ໂອ້ຍ ຍັງນ້ອຍໄດ້ອຸ້ມນະ. ມາພີ່ ພໍຈ່າຍເຈົ້ານະ ຄືບໍ່ນັ່ງຢູ່ແດດພີ່ ມັນຈັ່ງ ບໍ່ ນັ່ງຢູ່ໂຕະ ມັນຈະມີບ່ອນນັ່ງ ມາພີ່. ເບິ່ງເດີ ເຮົາດອງ ເຂົ້າໃກ້ຊິດເພິ່ນເດີ ຖ້າເພິ່ນມາເອີ້ນເນາະ. ອັນ ບໍ່ ຜົວລາວນັ່ງຢູ່ຫັ້ນກໍໄດ້ ມີຫຍັງຜົວລາວກໍແລ່ນອອກມາລະ. ຫາກະເຈັບມື້ເຊົ້ານີ້ເນາະ. ແມ່ນ ຫາກະເຈັບ ເຈັບເຊົ້າ ກຳລັງວ່າຊິໄປສີດຢາບໍ່ ເຈົ້າກໍໄດ້. ສີດຢາອັນຮັບຈ້າງບໍ່? ແມ່ນ ຕຽມຊິໄປງານເບິດແລ້ວແຕ່ລະຄົນເນາະ. ແມ່ນ ກຽມເບິດແລ້ວ. ໜຶ້ງເຂົ້າໜຶ້ງຢາງສຸກແລ້ວ. ຕຳແຈ່ວມານີ້ໄດ້ກິນໝາກກະທັນພ້ອມເລີຍເດ້ນີ້. ບໍ່ໄດ້ຕຳແຈ່ວມາເດ້ເນາະ ຕົ້ມໝາກກະທັນແບບນີ້ນະ. ວານນີ້ຂ້ອຍກໍໄປຫາຢູ່ ບໍ່ເຫັນໃຜໃນເຮືອນນະ. ເຈົ້າໄປໃສວານນີ້? ໄປນັ້ນ ໄປເບິ່ງອ້ອຍ. ວ່າຊິໄປບອກນ້ອງເພິ່ນມີຫຍັງຕ້ອງການຊ່ວຍເຫຼືອ ແລ້ວໃຫ້ໂທໂລດເດີ ຢ້ານເພິ່ນບໍ່ເກງໃຈ ຢ້ານເພິ່ນບໍ່ໂທນັ້ນແຫຼະ ເລີຍເຂົ້າໄປບອກວານນີ້ຫະ. ຊ່ວຍເຫຼືອກັນຍາມມັນລຳບາກແບບນີ້ແຫຼະ. ແມ່ນ ເດ້ ບ່າວແສນລາວຕອບມາແລ້ວ. ເດ້ ໂອ້ ໄປແຊັດຫາເພິ່ນ ບ່າວແສນ ບ່າວແສນ ແລ້ວລາວຕອບມາ. ອໍ ນ້ອງຕຸກເພິ່ນຄອດນະບໍ? ອໍ ໂອເຄ ໂອເຄ ດຽວຊິເອົາໄປໃຫ້ເພິ່ນເດີ ມັນຢູ່ໂຮງໝໍເມືອງໄຊບູລີເນາະ. ໂອເຄ ໂອເຄ ດຽວຈະເອົາໄປໃຫ້ເພິ່ນເດີ ບອກເພິ່ນແດ່ ດຽວຂ້ອຍຈະເອົາໄປໃຫ້ ເຈົ້ານະ. ໄປ ໄປ. ມັນ ຄົນມັນບໍ່ຄືຄົນ ຢ້ານມັນບໍ່ແຂງແຮງເນາະ. ຄົນຂອງເຮົາມັນນ້ອຍເດ້ ຢ່າງຄົນເຮົາເມື່ອຍ ເຂົາກໍບໍ່ໃຫ້ເອົາເມືອ ເຮົາກໍຢູ່ອີກ. ຜູ້ເຂົາຫັນແຮງເຂົາ ເມືອໄດ້ ໄດ້ ເຈົ້າວ່າໄດ້ ເຂົາກໍວ່າໄດ້ນຳ. ເມືອຄວາມສາມາດຂອງມັນ ເຄີຍເຫັນຢູ່ອັນນີ້. ເດ້ ລູກມາເສີມໃນບ້ານ ບ້ານຄືນີ້ເດ້ ເອົາໄປຮອດໂຮງໝໍກຸ່ມ ໄດ້ນຳທາງ ບໍ່ຮອດໂຮງໝໍກຸ່ມຊ້ຳ ແລ້ວໄດ້ລົບຂຶ້ນມາ. ເດ້ ລົດມາເສີມນີ້ໃນບ້ານເພິ່ນນີ້. ນັ່ງລໍແບບສຸດຄວາມຄິດ ຜົວເພິ່ນບໍ່ເຂົ້າໄປນັ່ງນຳ. ອັນພໍ່ຈ້ອຍຕັ້ງມານີ້ນີ້ບໍ່? ຕັ້ງມາອັນນຳລູກນີ້ບໍ່? ມາແຕ່ປາກເຊ. ທ້ອງເພິ່ນໃຫຍ່ແຮງ ຢ້ານເພິ່ນໄດ້ລູກເນາະ. ໄດ້ມາ ເພິ່ນວ່າຄອງເດືອນນີ້ເດ້ ເດືອນຄອງເດ້ ພໍດີເດືອນຄອງ. ໃນໃບອັນນັ້ນມັນເປັນແບບນີ້ ບ່າວຊິເວົ້າສູ່ຟັງ ໄປ ບ່າວແສນພາໄປໂຮງໝໍຫວຽດເນາະ. ມາເບິ່ງມື້ເຂົາຂຽນໃສ່ນຳ ວັນເດັກເກີດນະ ມັນໄກກັນ ມັນວິດແລ້ວ ຜ່ານມາແລ້ວດຽວນີ້ ແລ້ວບັດມາເຮັດຢູ່ຄລີນິກນີ້ ວັນທີ 2 ເດືອນ 2 ນະ. ຈັ່ງວ່າດຽວນີ້ມັນກໍຍັງບໍ່ເຖິງ ມັນໄດ້ກ່ອນ ກໍຖືວ່າຜິດໝົດ ມັນໄກກັນແທ້ ໆ ມັນໄກກັນເຕີບເນາະ ມັນຈັ່ງ ອັນນີ້ພື້ນບໍ່ລົງໃນເຮືອນນັ້ນ ວ່າຊິໃຫ້ບັກໄຊວ່າໄປລາໄປງານ ກໍໂຕກໍເວົ້າວ່າເບິ່ງນຳໃບນັ້ນແຫຼະ ເຊື່ອໝັ້ນວ່າໃບນັ້ນແຫຼະ. ກໍໄປລູກເອີຍ ຍັງເຫິງຢູ່ ໄປຫາເງິນຫາຄຳ ທ້ອນໂຮມໄວ້. ຄັນວ່າມັນໄດ້ກັບຜູ້ຢູ່ເຮືອນໂທໃສ່ກັນເນາະ. ຄືນຍັງຫຼິ້ນນຳກັນແຊວໆ ຄືນນີ້ກໍດີ ພາກັນຫົວແຊວໆ. ບັດມື້ເຊົ້ານີ້ບັດນັ່ງເຫງົາຢູ່ ອ້າວ ເວົ້າໄປມາ ໂອ້ຍ ໂອ້ຍ ເຮົາກໍບໍ່ຈັກເຮັດເລີຍແຫຼະ ເຫັນບໍ່ ຜົວບໍ່ໄປງານ ເພິ່ນຍັງບໍ່ໄດ້ໄປວິດເນາະ. ກໍຄິດວ່າໃບນັ້ນແຫຼະຍັງເຫິງຢູ່ຫວາ ມັນບໍ່ແນ່. ໂອ້ ທີດຽວ ນັ່ງແບບສຸດຄວາມຄິດເລີຍບາດນີ້. ຖ້າບາງຄົນກໍນານຄອດກໍມີໃດ໋ ດົນເຕີບຫັ້ນນະ ແບບວ່າມາໂຮງໝໍແລ້ວເຫິງຈັ່ງຄອດ. ຂ້ອຍແຕ່ກີ້ເມຍຂ້ອຍໄປກວດແລ້ວຈົນໄດ້ໄປຜ່າເອົາລູກຂ້ອຍ. ອັນນີ້ໄຄແນ່ ລາວກໍບໍ່ໄດ້ຄ່ອຍເປັນຫຍັງ ພໍແຕ່ລາວນ້ອຍຊື່. ເຮົາຄິດໃສ່ວ່າອີທຸກນີ້ບໍ່ຄິດອື່ນ ເຮົາຄິດໃສ່ເຊື້ອສາຍເຂົາ ມັນເຄີຍໄດ້ຍາກ ເຮົາລະຢ້ານ ຖ້າເຫັນເຮົາຈະເນັ້ນເພິ່ນເລີຍນີ້ ເຮົາບໍ່ເຄີຍເຫັນ. ຢ້ານລາວໄດ້ຍາກ ລາວແບບ ພໍ່ແມ່ເຂົາກໍເຄີຍເປັນແບບນັ້ນ ແມ່ມັນກໍແບບນີ້ ເຮົາກໍຄິດຫຼາຍອັນຫຼາຍແນວ ເຮົາກໍບໍ່ຈັກເຮັດ ແລ່ນພຸ້ນແລ່ນພີ້ ເຮົາມື້ເຊົ້າ ເຮົາບໍ່ໄດ້ຫຍັງ ເຮົາຫາເຊືອກກໍບໍ່ເປັນເຊືອກ ຫາຫຍັງບໍ່ເປັນຫຍັງ ຫາເຊືອກກໍບໍ່ໄດ້. ວັນເສົາມື້ນີ້ວັນທີ 17 ເນາະ. ແມ່ນ ເລກອອກໄດ້ມື້ນີ້ ວັນທີ 17 ບໍ່ມັກເລກ 7 ມັນອອກມາອີ່ຫຍັງວະມື້ນີ້ ທ້າຍ 7 ຢູ່ ວັນກໍວັນເສົາ ຈະແຂງຢູ່ໜ້ອຍໜຶ່ງ ເລກ 7 ອອກມາອີກ ບໍ່ງາມຊິລະ. ນີ້ຖ້າຊົ່ວໂມງອອກບັດນີ້. ແມ່ນ ເຫິງເຕີບ ນີ້ຖ້າເບິ່ງເລກຊົ່ວໂມງອອກ ເຫິງເຕີບແລ້ວ ຂ້ອຍວ່າຈັກຊິໄດ້ຫຼືບໍ່ມື້ນີ້ ດີບໍ່ດີ ກຳລັງເຈັບ. ມີຄົນເຈັບສອງມື້ກໍມີຢູ່ບ້ານຂ້ອຍ. ອ້າວ ເຈັບແລ້ວ ອັນນີ້ຕາມຄິດ ຄົນໄປເຝົ້າແລ້ວພັດບໍ່ດອກ ຄົນໄປເຝົ້າແລ້ວພັດບໍ່ຄອດ ເຫິງ ແລ້ວຈົນເຂົາເມືອເບິດ ກໍຍັງບໍ່ຄອດອີກຢູ່. ຕື່ນມາມື້ໃໝ່ກໍຍັງບໍ່ຄອດ ເຈັບຢູ່ຫັ້ນນະ ທ່ຽວຫຸ້ມທ່ຽວໄປທ່ຽວມາຢູ່. ລູກສາວຊ້ຳ ອີຕຸກມັນບໍ່ເຄີຍໄດ້ວ່າເປັນຫຍັງ ກໍບໍ່ຕິມັນເນາະ ມັນແທນເດັກນ້ອຍອີກ. ບໍ່ ເຂົາມີຢາເບັ່ງ. ເຂົາມີ ເຂົາມີ. ເຂົາໃສ່ຢາເບັ່ງ. ມີວິທີເພິ່ນພີ່ນ້ອງເນາະ ທາງດ້ານອັນ ໂຮງໝໍເດ້ພີ່ນ້ອງ ໂອເຄເດີພີ່ນ້ອງເນາະ. ຄອດແລ້ວ ຜູ້ຍິງບໍ່ບ່າວ? ຜູ້ຍິງ. ໂອ້ ສຸດຍອດ ສຸດຍອດ ດີໃຈນຳບັດນີ້. ເຈັບຕອນຜ່າ ວະແລ້ວ ຄັນແບບນີ້ເນາະ ພໍ່ເນາະ. ເວລານຳເດີ ຈັກໜ້ອຍເດີ ຟັງເບິ່ງ. ໂດຍ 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 ໄດ້ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ຍາຄູນີ້ຢູ່ໃສກໍບໍ່ລອດເນາະ. ໃຊ່ລະ ອັນເຂົ້າບໍ່ ຫຼືບໍ່ໄດ້ເຂົ້າ? ເຂົ້າບໍ່ເລິກ. ເຂົ້ານີ້ ເຂົ້າກໍເຂົ້າໄປນີ້ ນີ້ມັນຄົບປະພຸ້ນ ເຂົ້າແລ້ວພຸ້ນ. ມັນບໍ່ແມ່ນແນວໝໍແລ້ວ ອັນນີ້ພັດໄປໃຫ້ພໍ່ມັນເຈັບນະ. ຄືວ່າໃຫ້ຜົວເຂົ້ານຳ ມັນຊິໄດ້ ມັນບໍ່ໄດ້ໃຫ້ເຂົ້າ. ເພິ່ນກໍມີລະບົບລະບຽບຂອງເພິ່ນ ກໍແລ້ວແຕ່ເພິ່ນແຫຼະ. ຄັນບໍ່ໃຫ້ເຂົ້າແຮງແລ້ວ ບໍ່ ແຮງບອກບໍ່ຟັງເລີຍ. ອັນ ໄດ້ວິດແອງແລ່ ແອງແລ່ແລ້ວບໍ່ດຽວນີ້? ແອງແລ່ ແອງແລ່ແລ້ວເນາະ. ແມ່ນ. ໂອ້ ໂອເຄແລ້ວ. ໃຄແນ່ ຈະເອົາ ຕຸ້ມເອົາ ແລ້ວວ່າບໍ່ຫໍ່ແລ້ວຕຸ້ມເດີ. ຄັນວ່າຫໍ່ນີ້ ແມ່ເວົ້າແນ່ ແມ່ມາໂຮງໝໍເມືອງຈັກນັ້ນແຫຼະ ຈົນເຖົ້າ ໄປທາງນັ້ນ. ໃສ ຫຼົງບໍ່? ເຈົ້າຫຼົງບໍ່? ຫຼົງ. ຫ້ອງເບີ 2 ຢູ່ໃສ? ແຕ່ມັນຢູ່ນານແລ້ວ ຫ້ອງເບີ 2. ຕື່ນເຕັ້ນຊິໄດ້ຫຼານບໍ່ຈັກ. ດີໃຈແລ້ວໄດ້ຫຼານບັດນີ້ເນາະ. ໂອ້ ກໍດີໃຈແລ້ວເນາະ. ໄດ້ມັນກໍດີໃຈແລ້ວເນາະ. ດີໃຈນຳ ດີໃຈນຳ ລູກເຕົ້າກໍອັນປອດໄພ. ພໍ່ແຮງເຈັກບໍ່ຈັກຫຍັງເລີຍ. ໂອ້ ລາວເກີດງ່າຍຢູ່ໃດ໋. ຄົບມືຜົວ ມັນແຮງເຕີບ. ເກີດງ່າຍຢູ່ ຟັງວ່າ. ໂອ້ຍ ຍາກແລ້ວ ເຮົາຄິດຜູ້ດຽວ ເຮົາບໍ່ບານ ແຕ່ວ່າ ນັ້ນແຫຼະ ມັນຍາກ ຍາກບໍ່ໄດ້ ເພິ່ນເວົ້ານຳແມ່ນະ ເພິ່ນກະມີແຕ່ສຳມະໂນຄົວແມ່ເນາະ ເພິ່ນກະມີແຕ່ຂອງຜົວ ເພິ່ນກະບໍ່ຢາກຮັບນະ ແພດໝໍເພິ່ນເປັນມາແລ້ວມັນຍາກ ເພິ່ນກະເວົ້າຕາມຫຼັກການກະແມ່ນຄວາມເພິ່ນ. ທໍ່ແຕ່ວ່າມັນຈຳເພິ່ນແລ້ວເນາະ ເພິ່ນປາບໍ່ໄດ້. ແລ້ວມີຫຍັງກະແມ່ວ່າຂໍຄວາມຊ່ວຍເຫຼືອຫັ້ນແຫຼະ ຂໍເພິ່ງຂໍອາໄສເຮັດແນວໃດ ຮອດແລ້ວແມ່ນບໍ່? ບໍ່ຈັກແນວແຫຼະ ຄອບຄົວເຂົາເຈົ້າມັນບໍ່ມີວ່າ ແມ່ລາວເດ້ ແມ່ລາວກໍຕາຍແລ້ວ ຖາມໄປ. ເວົ້າງ່າຍເພິ່ນຄອບຄົວແຕກແຍກ ແຕກໄປທາງໃຜທາງມັນ. ແມ່ນ ເພິ່ນຍັງແຕ່ພໍ່ ພໍ່ກໍຊ່ຳບາບ ມັນຍັງແຫຼະ ລາວກໍເນາະ ລາວກໍໄປ ລາວກໍ ຂອງລາວ ໄປຄອບຄົວລາວ ແທ້ ເວົ້າບໍ່ຊ່າງ ລະ ຜູ້ຊາຍ ລາວກໍເມຍລົ້ມຫາຍຕາຍຈາກ ປາກໍເສຍຄວາມຄິດໄປນຳ. ໄປນຳກັນ ໂດຍບໍ່ຮູ້ກ້ຳເລີຍບັດນີ້. ໃຊ້ພໍ່ເດ້ວ່າເອົາມາຢູ່ ຕົວະພໍ່ມັນກໍໄດ້ເອົາມາ ເອົາລາວໄປວ່າດອງໃຊ້ ສຳມະໂນຈະເອົາມາ ລາວກໍວ່າບໍ່ມີ ເຮັດແນວໃດ ແມ່ກໍຄາແລ້ວເນາະ. ເພິ່ນໄປຢູ່ບ່ອນນັ້ນບ່ອນນີ້ຢູ່. ລາວກໍໄປຢູ່ຫັ້ນຢູ່ນີ້ ຢູ່ຕາມປະສາເນາະ ເວົ້າແລ້ວກໍໄດ້. ໄປເອີຍ ໄປ. ໃບສຳມະໂນຄົວ ເພິ່ນກັບບ້ານນ້ຳມ່ວງ ເຂົາກໍຍັງແລ່ນມາເດ ຍັງ 8 ແສນ ໃຫ້ຜູ້ຫ້ອງແລ່ນ ເຮົາບໍ່ໄດ້ຢູ່ ເຮົາຕົວລະຈອດ ເປັນໝາໝູ ປາເປັນໝູຄືໝານີ້ ຍັງໄດ້ຄົນຜູ້ນີ້ ເອົ້າ ມາຟັງເພິ່ນເວົ້າແດ່. ໂອ້ ລາວນ້ອຍແຮງເລີຍ ເພິ່ນອາຍຸ 14 15 ວ່າເມຍອ້າຍນີ້ນະ ແມ່ນບໍ່? ແມ່ຜູ້ຮ້ອງຢູ່ນີ້ ແມ່ຜູ້ຮ້ອງຢູ່ນີ້ບໍ່ຈັກເນາະ ເນາະ. ລາວນ້ອຍ ລາວຄົນນ້ອຍ ເພິ່ນຊິນຳຕົວສົ່ງຕໍ່ບໍ່? ເລືອດລາວອອກຫຼາຍບໍ່? ປົກກະຕິລາວກໍຂາດເລືອດຢູ່ແລ້ວ ເຮົາວ່າ. ໂອ້ ລາວນ້ອຍເນາະ. ຖ້າວ່າມີຄວາມສາມາດກໍຢູ່ນີ້ແຫຼະ ໄປເວົ້າແລ້ວເຈົ້າຈະເຈົ້າວ່າເຈົ້າຜູ້ນັ້ນ ຄັນວ່າຖ້າສົ່ງເລືອດຢູ່ນີ້ກໍເວົ້ານຳເພິ່ນແຫຼະເນາະ. ໄອ້ສົ່ງເລືອດຢູ່ນີ້ ຄັນອັນນັ້ນເດີ ເຈົ້າຊິເວົ້າວ່າ ຄັນອັນນັ້ນ ເຈົ້າບໍ່ໄດ້ ທຸກກໍວ່າທຸກໄດ້ ແຕ່ຈິງໃຈເວົ້າໄດ້. 7 ແສນ. ຮະ? ມີແຕ່ລົດໄປຄືນນີ້ເອົາ 7 ແສນໜຶ່ງດອກ. 7 ແສນບໍ່? ແມ່ນ. ບາງເທື່ອມັນຢູ່ນີ້ຢ້ານບໍ່ມີເລືອດຫັ້ນນະ. ແລ້ວຈັ່ງຫາໃຊ້ນຳຫຼັງກໍໄດ້ເງິນນະ ມັນເອົາຄົນກ່ອນແນວໃດກໍໄດ້. ມັນ ເບິ່ງກ່ອນ ຖ້າເບິ່ງເພິ່ນປຶກສາກັນກ່ອນ ທາງແພດເພິ່ນເນາະ ເພິ່ນວ່າຊິວ່າຈັ່ງໃດ ຖ້າເພິ່ນມີກໍໃຫ້ເພິ່ນໃຊ້. ຊຸມເຈົ້າກໍມີຄວາມສາມາດວ່າ ທາງພຸ້ນນີ້ກໍຊິມີຄວາມສາມາດບໍ່ຊ່ວຍ ຂ້ອຍກໍຊິຖາມໄປແບບນີ້ແຫຼະບາດນີ້. ໂອ້ ມັນ ເຮົາກຳລັງນຳສະເໜີເດ້. ຄລິບເຮົາຍັງບໍ່ໄດ້ລົງຊ້ຳ. ເລືອດຢູ່ນີ້ຫາເລືອດບໍ່ມີ ເລືອດບໍ່ມີໃສ່ ມັນຕົກ ມັນເລືອດຈາງ ເລືອດຈາງແຕ່ໃດມາ. ສົ່ງອັນໂຮງໝໍເມືອງບໍ່? 109. ໝໍກຸ້ມ ໃສ່ເລືອດບໍ່ໄດ້. ໂອ້ ຂ້ອຍວ່າແລ້ວນະ ຂ້ອຍປີ້ນລົດໄປພຸ້ນ ວ່າຊິໄປໂຮງໝໍ 109 ມື້ເຊົ້ານີ້ ມັນຈັ່ງຄົບ. ເນາະ ເລືອດຢູ່ເຊໂນພຸ້ນ. ອໍ ໄປເຊໂນພຸ້ນໃດ ມັນເລືອດຈາງແຕ່ເກົ່າ. ບາດນີ້ມາເວົ້າເບິ່ງດູ ບາດນີ້ເຮົາເວົ້າຈັກຜິດຈັກຖືກເດີ ຊຸມນີ້ກໍຢູ່ນີ້. ມັນໄປນີ້ ມັນໄປສົ່ງໃຫ້ໄທເດ້ 109 ນີ້ ມັນຕ້ອງເວົ້າເລື່ອງເງິນ. ໃຜກໍຮູ້ແລ້ວ ແລ້ວມັນຄຳຄຳແກ້ວຊິວ່າກັນຈັ່ງໃດ ແລ້ວປຶກສານຳຊຸມລູກນີ້ ກໍຈັ່ງວ່າຖາມເຂົາວ່າ ມີຄວາມສາມາດບໍ່ ໄດ້ຍິນບໍ່ ໃນຫູດາວໆຢູ່ບໍ່? ເອົາເງິນບໍ່ເງິນກະ ເວົ້າງ່າຍ ແຕ່ເຮົາກໍຍັງບໍ່ໄດ້ລົງຮອດຄລິບຊ້ຳ. ແຕ່ເຮົາມາຖ່າຍຫັ້ນນະ. ນີ້ ກໍມີແຕ່ມີຫຍັງກໍເອົາ. ບ່າວແສນນະ ລາວຮັບປາກແລ້ວ ບອກລາວແລ້ວ ລາວວ່າແລ້ວຊິເອົາມາໃຫ້ ລາວວ່າ. ແມ່ນ. ກຳລັງມາອັນນັ້ນ ບອກລາວວ່າເຂົ້າເຊໂນພຸ້ນ. ດຽວນີ້ຄັນວ່າຕົກລົງກັນວ່າຊິໄປເຊໂນ ຕ້ອງບອກບ່າວແສນວ່າບໍ່ມາພີ້ກໍໄດ້. ລັດຢູ່ພຸ້ນໂລດ. ໄປເຊໂນ. ແຕ່ວ່າລົດຊິເອົາໄປເດ້ບາດນີ້ ລົດເຮົາບໍ່ມີເຄື່ອງມືແພດ ສົມມຸດເອົາ ພາໄປນະ ພາໄປໄດ້ຢູ່ ແຕ່ວ່າລະບົບຄວາມປອດໄພເດ້ບາດນີ້. ແນ່ ແມ່ນ. ຕ້ອງຄຸຍກັບໝໍກ່ອນບາດນີ້. ຊິເອົາລົດໝໍ ເອົາຜູ້ຕິດຕາມ ອັນນີ້ ຜູ້ດູແລ ມັນຊິບອກວ່າ 7 ແສນໜຶ່ງ. ເລື່ອງເຮົານີ້ບໍ່ມີບັນຫາພາໄປນະ ແຕ່ວ່າ 7 ແສນໄປສະຫວັນບໍ່ ຫຼືໄປ 109 ນີ້? ຕ້ອງໄວ້ກ່ອນນະ 109 7 ແສນກໍ ເນາະ ເຮົາກໍຊິແລ່ນໄປນຳ. ຄັນເອົາລົດເຂົາໄປກໍໝໍຍັງຕິດຕາມຢູ່ລະ ໝໍເຂົາບໍ່ໄດ້ປະດອກ. ເຂົາມັນໄລ່ລຽງ ເຂົາໄລ່ລຽງໃຫຍ່ແລ້ວ. ມັນມີເຄື່ອງກູ້ຊີບເດ້ໃນລົດເນາະ. ແມ່ນ. ເຮົາຊິເອົາລົດທຳມະດາໄປບໍ່ໄດ້ໂຕນີ້ຫະ ເພາະວ່າເຮົາລົດສົ່ງຄົນເຈັບ. ເວົ້າໄດ້ ຂ້ອຍກໍຖາມເລີຍ ດອກເງິນຄຳນີ້ລາວກໍວ່າບໍ່ມີ. ບໍ່ໄດ້ມີ ເຮັດໄດ້ຊັ້ນ. ເອີ ບໍ່ມີແລ້ວກໍໄປຮອດພຸ້ນແລ້ວ ເຮົາຈັ່ງແລ່ນນຳຈັບນຳເອື້ອຍນຳນ້ອງມ່ວນແລ້ວເນາະ ເວົ້ານຳໝູ່ຄູ່ເນາະ ມັນກໍຊິບໍ່ປ່ອຍກັນນັ້ນນະຫວາ. ຂ້ອຍຢາກໃຫ້ເອົາໄປກ່ອນ ແນວໃດກໍໄດ້. ເອີ ກໍວ່າແນວນັ້ນແຫຼະ ມັນຕ້ອງແບບນັ້ນແຫຼະ. ຄັນຊິອອກ ມີແຕ່ວ່າໄປຄຸຍກັບເພິ່ນໂລດ. ບັດນີ້ ໃຫ້ບ່າວແສນອອກມາລັດຫັ້ນ ນ້ອງງົມນຳລາວມັນຍັງ ຈະຊິໄປນີ້ ໄດ້ຊອກເຂົາເດ້ ຄ່າລົດນີ້ ແມ່ນບໍ່? ໂອ້ ແມ່ນ ແນ່ ເຈົ້າຊິຊອກເຂົາເດ້ ລົດເຂົາຈະກິນໄດ໋. ຫຼືວ່າຄຸຍເຂົາເບິ່ງທີ່ນີ້ໄດ້ບໍ່? ກໍເວົ້າເບິ່ງໃຫ້ໄດ້ຕຸກຍາກປາກໝອງ ເວົ້າຄວາມຈິງໄດ໋. ທີ່ນີ້ໄດ້. ເອີ ມັນກໍມັນໄດ໋ນີ້ ຕາຕີນກໍເຈັບ ຕາຕີນມືກໍເຈັບໄດ໋. ທີ່ນີ້ໄດ້ ລາວໄປກ່ອນເນາະ. ໄປເອົາຢູ່ພຸ້ນ ມັນມີເງິນຖ້າຢູ່ພຸ້ນນະ. ເຮົາຊິເປັນຜູ້ເຊັນດອກ ເລື່ອງວ່າໜີ້ສິນ ເຮົາຊິເປັນຜູ້ເຊັນໃຫ້. ເງິນນຳບ່າວແສນກໍຈັກລ້ານກໍ ລ້ານຫົກ ລ້ານຫົກ ພໍຢູ່ດອກ ແມ່ນບໍ່? ພໍລ້ານຫົກ. ດຽວນີ້ກໍເງິນຄຳຄຳແກ້ວກໍຍັງຄ້າງນຳຜູ້ນີ້ ກໍມື້ແລງເຂົາຊິເອົາມາໃຫ້ສົ່ງກໍໄດ້ ນັດກັບເຂົາວ່າມື້ແລງໂລດ. ເຂົາເວົ້າ ເຂົາເວົ້າໂລດເຈົ້າ ໄປຄຸຍໂລດ ເວົ້າຢູ່ນີ້ມັນບໍ່ແມ່ນແພດແມ່ນໝໍນຳເຮົານີ້. ຕັດສິນໃຈເດ້ນ້ອງໄລເອີຍ ຖ້າພໍຈັບກູ້ຢືມໃນໃສກໍກູ້ໄປກ່ອນ ເອົາຄົນກ່ອນແນວໃດ. ໂອ້ ກໍແນວມັນແລ້ວເນາະ. ໂອ້ ແມ່ນໆ ໄດ້ໄປຫາຫົວໜ້າເພິ່ນກ່ອນແລ້ວ. ພໍ່ກັບແມ່ຄືເຫັນຫັ້ນແຫຼະໃສ່ ໂດຍ ໄປ ເງິນຕອນນີ້ແມ່ກໍໃຫ້ ໃຫ້ເທື່ອລະສອງ ເທື່ອລະສາມ ແມ່ກໍບໍ່ມີເງິນຊິເຕີມນ້ຳມັນລົດໄປນຳໂຕນີ້ ຍັງຊິບໍ່ມີນະລົດຈັກ ເພາະວ່າຈະໃຫ້ພໍ່ໄປເອົາຫາສີດຢາ ຫາເຂົ້າກິນຄ່ຳ. ລູກນະຜູ້ຍິງຫຼືຜູ້ຊາຍອອກມາ? ຜູ້ຍິງ ຜູ້ຍິງ. ໂດຍ ປອດໄພແລ້ວລູກເນາະ. ໂດຍ ຍັງແມ່ຕອນນີ້ ແມ່ ແມ່ເສຍເລືອດນີ້ນະ. ໂອ້ ເລືອດມັນຈາງແຕ່ເກົ່າ ຕອນສຸກ ເລືອດຈາງເລືອດ ຄົນບັດເຫຼືອງຢູ່ແລ້ວເນາະ. ເອີ ຄົນມັນເຫຼືອງ ມັນເລືອດຈາງ ແຕ່ຍັງດີ ອັນ ພັດອອກລູກແລ້ວພັດເສຍເລືອດຫຼາຍອີກ ມັນຕ້ອງໃສ່ເລືອດ ບໍ່ໃສ່ເລືອດມັນກໍບໍ່ໄດ້ດອກ. ເຂົາຍັງປຶກສາກັນຢູ່ ເງິນຄ່າຢາລະ ທາງໃສເດ້ ກູຈ່າຍເດີ ແມ່ມຶງເປັນຜູ້ຈ່າຍເງິນຄ່າຢານະ ກໍຊິໜັກຢູ່ດອກ. ອັນນີ້ແມ່ມຶງລໍເງິນ ເອົາເງິນຈຸກູເອົາກ່ອນ. ເອີ ເພິ່ນມານຳກັນ ໃຜມີກໍຈົກນຳກັນກ່ອນເນາະ. ມັນກຳລັງໄດ້ ມັນກຳລັງເນາະ ແກ້ໄຂກັນໄປກ່ອນເນາະ. ມັນເຂົາຫຼາຍເລື່ອງອັນນີ້ໄດ໋ ຮອດກູບອກແມ່ມຶງເອົາເງິນເຈົ້າຈ່າຍໂລດ. ເຮົາກໍເວົ້າສູ່ລອງຟັງ ຍັງຈັ່ງເວົ້າ ວ່າຊັ້ນຊີ້ ເງິນຄ່າຢານັ້ນເພິ່ນເອົາອອກ ດຽວນີ້ໂຕນີ້ມັນຍັງທັນ. ໄກຂະໜາດເນາະ. ມັນເວົ້າ ບໍ່ຄ່ອຍເວົ້າ ມັນບໍ່ວິດ ມັນບໍ່ວິດຂ້ອຍຢູ່ແລ້ວ ຂ້ອຍຍັງເວົ້າຢູ່ແລ້ວ ອັນນີ້ຈະວ່າເຫັນໃຈນຳກັນ ເວົ້າກັນເນາະ. ຂ້ອຍມັນ ເຮົາວ່າເບິ່ງເອີຍ ພວກບໍ່ຮູ້ວ່າຊິນຳຕົວສົ່ງແຂວງບໍ່ ຫຼືວ່າຈັ່ງໃດ. ຄັນເລືອດຢູ່ພຸ້ນມີ ສົມມຸດວ່າເນາະ ເລືອດຢູ່ພຸ້ນມີກະນຳຕົວໄປ ມັນຫຼາຍຢູ່ພຸ້ນນະພີ່ນ້ອງ ເພິ່ນທະຫານເດ້ເນາະ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ບ່າວລີຊິຂໍໂຕກ່ອນເນາະ ໄວ້ພໍ້ກັນຄລິບໜ້າຄລິບໃນພີ່ນ້ອງເນາະ. ບາດນີ້ຖ້າ FC ຢາກຊ່ວຍເຫຼືອກໍຕິດຕໍ່ມາໄດ້ພີ່ນ້ອງເນາະ. ສະບາຍດີ ຕົນລາວຢູ່ພີ່ນ້ອງເອີຍ.